ທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງຕິດຕາມການສອບເສັງຈົບຊັ້ນ ມ.7 ສາຍສາມັນສຶກສາສົກຮຽນ 2024-2025 ທີ່ສູນ ມຊ ນະຄອນໄຊ ແລະ ສູນສອບເສັງ ມຊ ຊົນເຜົ່າ ໃນທ້າຍອາທິດແລ້ວນີ້. ເຂົ້າຮ່ວມໂດຍແມ່ນທ່ານ ພາສຸກ ຈຸມມາລາວົງ ຮອງເຈົ້າເມືອງຄຳເກີດ ທັງເປັນປະທານການສອບເສັງ, ມີຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ອຳນວຍການໂຮງຮຽນ, ຄະນະຕິດຕາມສູນສອບເສັງຂັ້ນແຂວງ ແລະ ຄະນະກຳມະການຄວບຄຸມການສອບເສັງເຂົ້າຮ່ວມ. ການລົງຕິດຕາມໃນຄັ້ງນີ້, ທ່ານໄດ້ຖືໂອກາດໂອ້ລົມກັບຄະນະຮັບຜິດຊອບການສອບເສັງແຕ່ລະສູນວ່າ ໃຫ້ບັນດາຄູອາຈານຕິດຕາມນັກຮຽນຂອງຕົນເອງ, ລວມທັງການໄປມາຂອງນັກຮຽນ, ຄວາມເປັນລະບຽບຮຽບຮ້ອຍຂອງສູນສອບເສັງໃຫ້ເປັນອັນລະອຽດ, ມີການຂຶ້ນແຜນເພື່ອຮອງຮັບແຕ່ລະໜ້າວຽກໃຫ້ສອດຄ່ອງກັບການປະຕິບັດໜ້າທີ່ຕົວຈິງ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃຫ້ທ່ວງທັນກັບສະພາບການ. ພ້ອມນັ້ນ, ທ່ານຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມຫ້ອງສອບເສັງ ພ້ອມທັງຕັດຫົວບົດສອບເສັງອີກດ້ວຍ. ຂ່າວຍັງໃຫ້ຮູ້ອີກວ່າ ສູນສອບເສັງ ມຊ ນະຄອນໄຊ ມີສາມໂຮງຮຽນ, ມຊ ນະຄອນໄຊ, ມຊ ຄຳເກີດ ແລະ ມຊ ໜອງອໍ, ມີຈຳນວນນັກສອບເສັງ 250 ຄົນ, ຍິງ 110 ຄົນ, ແບ່ງອອກເປັນ 13 ຫ້ອງ, ແຕ່ລະຫ້ອງບັນຈຸນັກສອບເສັງ 21 ຫາ 22 ຄົນ ແລະ ສູນສອບເສັງ ມຊ ຊົນເຜົ່າ ມີສີ່ໂຮງຮຽນ, ມຊ ຊົນເຜົ່າ, ມຊ ໂພນມີໄຊ, ມຊ ທົ່ງແສນ ແລະ ມຊ ທົ່ງແຄະ, ມີຈຳນວນນັກສອບເສັງ 187 ຄົນ, ຍິງ 93 ຄົນ, ແບ່ງອອກເປັນເກົ້າຫ້ອງ, ແຕ່ລະຫ້ອງບັນຈຸນັກສອບເສັງ 21 ຫາ 22 ຄົນ. ສອບເສັງມີຫ້າວິຊາຄື ພາສາລາວ, ວັນນະຄະດີ, ຄະນິດສາດ, ກຸ່ມວິຊາວິທະຍາສາດທຳມະຊາດ, ຟີຊິກສາດ, ເຄມີສາດ, ຊີວະສາດ, ກຸ່ມວິຊາວິທະຍາສາດສັງຄົມ, ພູມສາດປະຫວັດສາດ, ສຶກສາພົນລະເມືອງ ແລະ ພາສາອັງກິດ.